ຍັງເຮັດຫຍັງບໍ່ເປັນ. ເຄີຍບໍ່ໄປຫາໜໍ່ໄມ້ໜໍ່ຕອກກັບແມ່ນີ້? ພໍ່ກໍບໍ່ໄປ ບໍ່ໄປ. ພໍ່ໄປກໍບໍ່ໄປ. ຄືເປັນແບບນັ້ນນະລູກເຈົ້າ? ຄັນເຫັນເງິນແຕ່ສົ່ງມາ ເຫັນ 10 ພັນ ຂໍໂລດ. ຄັນຂໍແຕ່ເຫັນເງິນລະຂໍໂລດ. ເຈົ້າເຮັດໄຮ່ເຮັດນານີ້ກໍເຈົ້າຊ່ອຍບໍ່? ເຮັດນາເອງກໍບໍ່ຊ່ອຍ ຫັ້ນໄປທຳງານດຳນາເຂົາມັນໄປ. ເປັນຫຍັງຄືບໍ່ຊ່ອຍເຮັດຂອງຕົວເອງ? ມັນວ່າບໍ່ມີນ້ຳ ນາເອງ ສັກລຸ່ມເອົາ ສັກຂຸມເອົາ ກໍຍາກ. ອ້າວ ມັນກໍຊິແລ້ວຈັກເທື່ອ ຄັນບໍ່ເຮັດຊ່ອຍກັນ. ກາບສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກັບປີ Channel. ມື້ນີ້ເຮົາເດີນທາງມາທີ່ບ້ານກາງພີ່ນ້ອງ. ຄລິບກ່ອນໜ້ານີ້ທີ່ກັບປີເອົາລົງກະມາເຈາະນ້ຳໃຫ້ຄອບຄົວຂໍທານຢູ່ບ້ານກາງ ກະຜູ້ໃຫຍ່ໃຈດີກໍຢາກໃຫ້ຄອບຄົວເພິ່ນພັດທະນາຕົວເອງ ເພາະວ່າກ່ອນໜ້ານີ້ນັ້ນ ເຂົາເຈົ້າແທບຊິບໍ່ເຮັດອີ່ຫຍັງເລີຍ ແລ້ວກໍບໍ່ຢາກເຮັດບໍ່ຢາກຫາ. ຄືສົມມຸດວ່າມີເຂົ້າ 20 ໂລ ກໍບໍ່ມີໃຜໄປຫາເລີຍເດ້ພີ່ນ້ອງ ກິນຈົນໝົດ ໝົດແລ້ວກໍຈັ່ງກະຕືລືລົ້ນໄປຫາ. ອັນນີ້ເຮົາບອກລາວຕະຫຼອດເລີຍນະພີ່ນ້ອງ ຄັນຜູ້ໃດຕິດຕາມເບິ່ງຄອບຄົວນີ້ຫັ້ນ ເຮົາຊິພະຍາຍາມບອກ ພະຍາຍາມສອນເກືອບເບິດທຸກຢ່າງພີ່ນ້ອງ ແຕ່ຈັກເພິ່ນຟັງບໍ່ ຫຼືບໍ່ຟັງ ຄັນປະຕິບັດຫຼືບໍ່ປະຕິບັດກໍຕາມແຕ່ເພິ່ນ ເຮົາບອກກໍຢາກໃຫ້ໄດ້ດີຫັ້ນແຫຼະ. ແລ້ວກະເລື່ອງເຈາະນ້ຳນີ້ ຜູ້ໃຫຍ່ໃຈດີເພິ່ນຢາກເຈາະນ້ຳໃຫ້ເຮືອນໃດເຮືອນໜຶ່ງ ກະສະເໜີເຮືອນເພິ່ນໄປນັ້ນແຫຼະພີ່ນ້ອງ ກະຢາກໃຫ້ເພິ່ນພັດທະນາ ເພາະວ່າເຮົາບອກເພິ່ນວ່າເຮັດສວນເຮັດອີ່ຫຍັງນີ້ ຄັນວ່າເຈົ້າບໍ່ມີເຂົ້າ ບໍ່ມີນ້ຳ ບໍ່ມີອີ່ຫຍັງກິນ ກະຍັງພໍໄດ້ກິນຜັກກິນຫຍັງຫັ້ນ ກະບໍ່ໄດ້ຊື້ເບິດທຸກຢ່າງ ຄັນເຮົາຊື້ເບິດທຸກຢ່າງກໍບໍ່ໄຫວເດ້ພີ່ນ້ອງ. ເຮົາກໍບໍ່ໄດ້ແມ່ນຄົນຮັ່ງຄົນມີ ຄົນລວຍມາແຕ່ໃສ. ອັນນີ້ກະໄດ້ມາເຈາະນ້ຳໃຫ້ເພິ່ນເປັນທີ່ຮຽບຮ້ອຍ. ມື້ນີ້ກະແລ້ວແຕ່ມື້ວານນີ້ລະພີ່ນ້ອງ ເຮົາບໍ່ໄດ້ເຂົ້າມາມື້ວານນີ້ ເພາະວ່າມີດອງຢູ່ຂ້າງເຮືອນເພິ່ນ ກະໜ້າຈະຖ່າຍຄລິບບໍ່ໄດ້ ເຮົາກໍເລີຍຍັງບໍ່ມາເທື່ອ ເພິ່ນເປີດເພງດັງເດ້ພີ່ນ້ອງ. ເຈາະແລ້ວ ບັດນີ້ກໍຢາກໃຫ້ເຮັດສວນ ຢາກໃຫ້ລົງມືເຮັດສວນ ເຮັດກໍເພື່ອໂຕຄອບຄົວເຂົາເຈົ້າເອງພີ່ນ້ອງ. ເຮົາກໍບໍ່ໄດ້ຫວັງອີ່ຫຍັງກັບເພິ່ນດອກ ຄັນວ່າບໍ່ມີເງິນກໍຍັງຫາຢູ່ຫາກິນນຳສວນ ໝາກເຜັດໝາກພາຍອີ່ຫຍັງກໍປູກເອົາ ໝາກກ້ວຍໝາກອີ່ຫຍັງນີ້ພີ່ນ້ອງ. ຄັນວ່າເຮົາປູກມັນກໍບໍ່ໄດ້ດົນເດ້ ແປັບດຽວກໍໄດ້ກິນ. ມື້ວານນີ້ຊ່າງເພິ່ນນຳມາໃສ່ໂຕສູບນີ້ໃຫ້ ໂຕມືເຈາະຫັ້ນ ເພິ່ນຍັງບໍ່ໄດ້ໃສ່ອັນນີ້ໃຫ້ເດ້ພີ່ນ້ອງ. ແບບນີ້ນະ ກໍປີຢ້ານແຕ່ເພິ່ນຮັກສາບໍ່ໄດ້ດົນ ກໍຢາກໃຫ້ໃສ່ຄັນໂຍກຫັ້ນແຫຼະ. ໃສ່ຄັນໂຍກນີ້ຄືເຮືອນນ້ອງວັນ ຄັນພີ່ນ້ອງໄດ້ເບິ່ງຄລິບນັ້ນ ມັນກໍດີຢ່າງໜຶ່ງ ເພາະວ່າອີກຢ່າງເຮົາກໍສູບງ່າຍ. ເບິ່ງວ່າປີສູບໃຫ້ພີ່ນ້ອງເບິ່ງ ອັນນີ້ສູບມືດຽວເລີຍເດ້ ນ້ຳນີ້ຫຼາຍໆເດ້ພີ່ນ້ອງ. ເບິ່ງ ອັນນີ້ເຮົາສູບບາດດຽວ ສູບບາດດຽວແລ້ວມັນອອກເລີຍ ສູບຄ່ອຍໆໜຶ່ງເດ້ພີ່ນ້ອງເບິ່ງ. ສູບມືດຽວ ໄຄແຕ່ນ້ຳເພິ່ນນີ້ຫຼາຍພີ່ນ້ອງ. ຄັນວ່ານ້ຳໜ້ອຍນີ້ຕາຍແທ້ ເພາະວ່າຜູ້ສູບມັນເພິ່ນອັນນັ້ນ ຢືນຢູ່ນີ້ ເອົາຕີນຢຽບຢູ່ນີ້ ແລ້ວສູບ ຫັນຫຼັງສູບຫັ້ນນະພີ່ນ້ອງ. ກໍຈະມັນງ່າຍ. ບໍ່ໄດ້ ກຳລັງຖ່າຍຄລິບຢູ່ພີ່ນ້ອງ ດຽວໄປຖາມເບິ່ງລາວນຳກັນ. ເພິ່ນກໍຢູ່ນີ້. ເອົາ ມາ ຂໍອະນຸຍາດຕິດໄມແດ່. ເອົາ ບັນຊວນທັງເອື້ອຍທັງນ້ອງ ສະບາຍດີ. ມາພີ້ເບິ່ງດູ ມາເບິ່ງນ້ຳເບິ່ງດູເປັນແນວໃດ. ມາພີ້ ຈັ່ງນັ້ນ ຫຍັງເກາະ ມາພີ້. ເປັນຈັ່ງໃດບັດນີ້ໄດ້ນ້ຳແຫຼະ? ດີໃຈ ດີໃຈເນາະ ສົມໃຈຢາກ. ອັນນັ້ນໄດ້ຢູ່ບໍ່? ສູບນ້ຳໄດ້ຢູ່ບໍ່? ລອງສູບນ້ຳໃຫ້ທ່ານຜູ້ຊົມເບິ່ງແດ່ດູພີ່ນ້ອງ. ເອີ ແບບນີ້ມັນແຫ້ງ. ແບບນີ້ກໍໄດ້ຄືກັນ ແຕ່ຖ້າຈະສູບນະ ຈະເຮັດແນວໃດ? ເຮັດໃຫ້ມັນຕົງໆເດີ ລະວັງມັນຫັກ. ເດັກນ້ອຍຫັ້ນບໍ່ໃຫ້ເຂົາເຈົ້າຫຼິ້ນເດີ ອັນນີ້ນະ. ໂດຍ. ຄັນມັນຫັກມັນຫຍຸ້ງໄດ໋. ໃຫ້ຊຸມເຈົ້າຮັກສາ ໄປຫາເອື້ອຍໄປ. ນັ່ງໃກ້ໆກັນ ເອີ ມັນຈັ່ງໄດ້ຍິນສຽງ. ເປັນຈັ່ງໃດບັດນີ້ໄດ້ນ້ຳແລ້ວເອື້ອຍ? ເປັນຈັ່ງໃດ? ດີໃຈ. ດີອົກດີໃຈຢູ່ບໍ່? ໂດຍ. ສົມ ຊິຢາກໄດ້ຕິ? ໂດຍ. ມື້ໃດຊິເຮັດສວນ? ໂອ້ ວັນນີ້ລະ ຍັງຖ້ານີ້ວ່າຊ່ຳໄປຜ່ານເຫັນ. ອັນໃດກໍ? ຜູ້ນີ້ຍັງບໍ່ທັນ ຊ່ຳພັນມັນມາໃໝ່ຫັ້ນ. ຍັງບໍ່ໄດ້ໄມ້ຢູ່? ຍັງ. ເຈົ້າຄືບໍ່ລົງມືແລ້ວຊັ້ນ? ຂຸດຕົວະ ນ້ຳກໍໄດ້ແລ້ວເດ້ ຂຸດໄວ້ແຫຼະ. ຂຸດ ຂຸດເທົ່ານີ້ລະ ຂຸດອັນນັ້ນເຂົາຫາ ລົງມືເຮັດແລ້ວແຫຼະ ບໍ່ແມ່ນເຈົ້າຖ້າ ຖ້າໄປຖ້າມາ ເອົາໄປເອົາມາບໍ່ໄດ້ເຮັດຊ້ຳ ນ້ຳກໍໄດ້ລະ. ເພິ່ນເຈາະນ້ຳໃຫ້ເຈົ້າ ກໍຢາກໃຫ້ເຈົ້າພັດທະນາຕົວເອງ ເຮັດສວນເຮັດຫຍັງ ບໍ່ແມ່ນເຈົ້າຊິໄປຊື້ເອົາຢ່າງດຽວ ບໍ່ໄຫວເດ້. ເຂົ້າໃຈບໍ່? ເຂົາວ່າບັກເຜັດບັກພາຍ ໂດຍ ຫຍັງຢູ່ຈະປູກເອົາເດີ. ໂດຍ. ຄັນຢາກກິນຫຍັງກະ ຜັກກາດຜັກອີ່ຫຍັງນີ້ ບໍ່ຊື້ດອກ ຜັກຫອມຜັກຫຍັງນະ. ສົມກັບພວກເຈົ້າຢາກໄດ້ ເບິ່ງຕອນພວກເຈົ້າບໍ່ທັນໄດ້ຫັ້ນ ເວົ້າຕະຫຼອດວ່າຢາກໄດ້ນ້ຳ ຢາກໄດ້ນ້ຳ ບໍ່ໄດ້ມາກະເຮັດສົມທີ່ຢາກໄດ້ແດ່. ຢາກໄດ້ແລ້ວ ຍາກ ຂໍນຳເຂົາຍາກ ເຫັນບໍ່? ໄດ້ມາແລ້ວກໍຮັກສາ ມາຢູ່ຟາກພີ້ມາ ຜູ້ນ້ອງຫັ້ນ ແສງຍ້ອນ ພີ່ນ້ອງ ແນມອີ່ຫຍັງກໍບໍ່ເຫັນ. ຮັກສາແດ່ເດີ. ໂດຍ. ລູກເຈົ້າກໍສູບບໍ່ນ້ຳ? ສູບ. ສູບເນາະ ພະຍາຍາມບອກກັບເຈົ້າເດີ ເພາະວ່າຄັນຫຼິ້ນນະ ມັນຫັກງ່າຍໄດ໋ ນີ້ທໍ່ຊື່ໆ. ໂດຍ. ຄັນເຮົາບໍ່ສູບຂຶ້ນຕົງ ເອົາລົງຕົງຫັ້ນ ແປັບດຽວມັນກໍຫັກ. ເຈົ້າຮູ້ເຮັດຢູ່ບໍ່ຄັນໂຍກ? ເຮັດແລ້ວ. ເຄີຍເຫັນບໍ່? ເຄີຍເຫັນແລ້ວ ເຄີຍເຫັນ ເຮືອນນີ້ກໍເຮັດ ຕະກີ້ຍັງບໍ່ທັນໃຊ້ໄຟ. ເຈົ້າກໍເຮັດ. ໂດຍ. ມື້ໃດຊິເຮັດຄັນໂຍກບາດນີ້? ບອກຜົວບໍ່ໄດ້ເຮັດ ບອກຂ້ອຍ. ບອກຜົວອີກລະ. ຄັນບອກຜົວ ຂ້ອຍຢ້ານທີ່ເຈົ້າບໍ່ໄດ້ໃຊ້ນະ ຄັນໂຍກນະ. ຜົວໄປໃສມື້ນີ້ນະ? ຈັກ ບໍ່ເຫັນໜ້າແລ້ວ ໄປໃສ. ໄປແຕ່ເຊົ້າບໍ່? ຕົວເອງ. ບໍ່ເຫັນໜ້າ. ບໍ່ເຫັນໜ້າເລີຍ. ໃຊ້ນ້ຳໃຊ້ຫຍັງນີ້ ຜົວເຈົ້າກໍໃຊ້ນຳບໍ່? ມັນບໍ່ໄດ້ສູບນ້ຳ. ບໍ່ໄດ້ສູບ ມີແຕ່ໃຊ້. ມີແຕ່ກິນລ້າໆ ຂຶ້ນເຮືອນລະກິນ. ກິນ ນອນແລ້ວກໍໄປ. ນອນແລ້ວກໍໄປ. ຄູນແທ້. ເຈົ້າເວົ້ານີ້ເວົ້າບໍ່ໄດ້ເນາະ ເວົ້າກັບຜົວນີ້. ເວົ້າຕະຫຼອດ ເວົ້າຕະຫຼອດ. ບໍ່ຢ້ານລາວຮ້າຍບໍ່ຄັນເວົ້າ? ບໍ່ວ່າຮ້າຍ ກໍຂ້ອຍດ່າມັນລະ. ເຈົ້າດ່າ? ດ່າ. ຮ້າຍດອກ ເຈົ້າຍັງດ່າໄດ້. ດ່າ. ສົມມຸດວ່າຖືກມືລາວເມົາຢານະ ບໍ່ແຮງໄດ໋. ດ່າ ມັນຢູ່ເສີຍ. ດ່າ ບອກບໍ່ຟັງຄວາມແລ້ວກໍດ່າ. ອັນໝົດຄຳຊິເວົ້າ. ແຕ່ເຂົາເຈົ້າມາເຈາະນ້ຳນີ້ ບໍ່ໄດ້ມາຊ່ອຍເຂົາເຈົ້າເລີຍບໍ່? ມີແຕ່ສອງຄົນອ້າຍນ້ອງແຫຼະ. ສອງອ້າຍນ້ອງ. ໂດຍ. ຂ້ອຍບໍ່ຈັກຊິວ່າ ລູກເຈົ້າເດ້ບັດນີ້? ລູກກໍຄືລູກມັນເດ້ ມາຫຼິ້ນມານີ້ລະລູກກໍ. ລູກເຈົ້າກໍເຮັດວຽກເປັນບໍ່ເອື້ອຍ? ຜູ້ຍິງນະ ເປັນບໍ່? ເຮັດຫຍັງກໍບໍ່ເປັນຫັ້ນ. ຈັກປີລະ? ໄດ້ລະ 5 ປີ. ກວ່າເຂົ້າໄປຫາ 7-8 ປີລະ ຮອດແລ້ວນະ ໃຫຍ່ລະ ຍັງເຮັດຫຍັງບໍ່ເປັນ. ເຄີຍບໍ່ໄປຫາໜໍ່ໄມ້ໜໍ່ຕອກກັບແມ່ນີ້? ພາກໍບໍ່ໄປ. ບໍ່ໄປ. ພາໄປກໍບໍ່ໄປ. ຄືເປັນແບບນັ້ນນະລູກເຈົ້າ? ປົກກະຕິນີ້ບໍ່ໄດ້ ຄັນເຫັນເງິນແຕ່ທົ່ງມາ ເຫັນ 10 ພັນ ຂໍໂລດ. ຄັນຂໍແຕ່ເຫັນເງິນລະຂໍໂລດ. ເບິ່ງ ຍົກຕົວຢ່າງແບບໃກ້ໆນີ້ ເຮືອນນ້ອງວັນນີ້ໃກ້ໆໜຶ່ງໄດ໋ພີ່ນ້ອງ ຂ້າມໄປນີ້ຊື່ໆກໍຮອດ. ເບິ່ງກໍຈະດຸແທ້ດຸວ່າເດັກນ້ອຍ. ໂອ້ ລູກແມ່ນ້ອງວັນນະດຸ ຫາບນ້ຳກະ ເຮັດທຸກຢ່າງ. ເຮັດທຸກຢ່າງລູກມັນ ເອົານ້ອງກໍກຸ້ມ. ເຈົ້າກໍສອນບໍ່ ສອນລູກ? ສອນຕະຫຼອດ ສອນຕະຫຼອດ. ມັນກໍອັນນັ້ນຢູ່ບໍ່ ພັດທະນາຕົວເອງຢູ່ບໍ່? ເຮັດບໍ່ ຄັນສົມມຸດວ່າເຈົ້າບອກເຈົ້າສອນ? ເຮັດ ມັນບອກເຮັດ. ນີ້ກັນມີນ້ຳເອງ ແລ້ວເຂົາຢາກສູບ ເຂົາຕັກ ເຂົາວ່າມີນ້ຳເອງກໍຕັກ. ເດັກນ້ອຍກໍບໍ່ຢາກໃຫ້ສູບປານໃດເດ້ ເອົາແທ້ໆກໍຢ້ານມັນຫັກ ອັນນີ້ນະ. ກໍໃສ່ຄັນໂຍກນະ ໃຫ້ເຂົາເຮັດ ເຈົ້າກໍເຮັດໄວໆແດ່ ອີ່ຫຍັງກໍ ຜູ້ໃຫຍ່ໃຈດີເພິ່ນກໍຢາກເຫັນເຈົ້າພັດທະນາຕົວເອງທຸກຢ່າງ. ຄັນໂຍກນີ້ກະເປັນໄປໄດ້ກໍຢາກໃຫ້ເຮັດໄວໆນີ້ນີ້ແຫຼະ ແລ້ວກໍເລື່ອງຜັກເລື່ອງສວນກໍເຮັດເອົາ. ຂ້ອຍບໍ່ໄດ້ອີ່ຫຍັງ ມັນເປັນຜົນປະໂຫຍດຂອງເຈົ້າເອງ ເຈົ້າເຮັດເຈົ້າກໍໄດ້ເອງ. ໂດຍ. ສະບາຍຕົວເອງອີກ. ຂ້ອຍນີ້ຢາກເຮັດ ນ້ອງນີ້ຢາກເຮັດ ເອື້ອຍນີ້ຢາກເຮັດ ແລະ ຫາກນ້ອງນີ້ນະ. ເປັນຫຍັງນ້ອງ? ເຮັດໄປຫຍັງກໍເຮັດແຕ່ຜູ້ເອື້ອຍນີ້ ເຮັດຄູ່ມື້ນີ້ຄືກັນ. ອັນນີ້ບໍ່ມີນ້ຳບາດານເອງ ບໍ່ມີນ້ຳບາດານເອງນີ້ກໍ ມັນຫາບນ້ຳນີ້ ເບື້ອງເຄື່ອງຄຸບໍ່ ມັນບໍ່ແພ້ຊ້ຳນີ້. ເຄື່ອງຄຸກໍບໍ່ແພ້ ບໍ່ແພ້ຊ້ຳ. ເອີ ກໍຕາມແຮງລາວແຫຼະ ລາວກໍ ຄັນວ່າບໍ່ໄດ້ເຕັມຮ້ອຍຊ້ຳ ໄດ້ສ່ຳໃດກໍເອົາສ່ຳນັ້ນ. ດີແລ້ວລາວຍັງເຮັດ ລາວແບກບໍ່ໄດ້. ເຈົ້າ ລູກເຈົ້າຜູ້ໃຫຍ່ນັ້ນເດ້ສະ ເຮັດບໍ່? ແລ້ວ ຂ້ອຍໝົດຄຳຊິເວົ້າ. ຍັງວ່າຄືຄູນຄັກແທ້ລູກ ເຈົ້າຊິໄດ້ກິນແຮງຢູ່ບໍ່? ເອົາ ກິນແຮງນະລູກ ນຳນະພໍ່ໝົດ. ນຳນະພໍ່. ລູກເຈົ້າຈັກຄົນກໍ? ສາມຄົນ. ສາມຄົນ ບໍ່ໄດ້ເຮັດວຽກເຮັດງານຈັກຄົນເລີຍ? ດຳ ຜູ້ດຽວນະເຮັດວຽກ ຜູ້ດຽວ ຜູ້ໃຫຍ່ນະ ຜູ້ນີ້ຫັ້ນລະເຮັດວຽກ. ດຳໄຮ່ດຳນານີ້ເປັນບໍ່? ດຳນາເປັນ ໄປຮັບຈ້າງ ຄັນວ່າກໍມັນໄປ ໄຖນາກໍເງິນມັນໄດ້ໃຫ້. ຜູ້ໃຫຍ່ຫັ້ນນະ ຜູ້ນ້ອຍຍັງບໍ່ທັນເຮັດໄປສັງ. ບັດເຈົ້າເຮັດໄຮ່ເຮັດນານີ້ກໍເຈົ້າຊ່ອຍບໍ່? ເຮັດນາເອງກໍບໍ່ຊ່ອຍ ຫັ້ນໄປທຳງານດຳນາເຂົາມັນໄປ. ເປັນຫຍັງຄືບໍ່ຊ່ອຍເຮັດຂອງຕົວເອງ? ມັນວ່າບໍ່ມີນ້ຳນາເອງ ສັກລຸ່ມເອົາ ສັກຄຸມເອົາ ກໍຢາກ. ອ້າວ ມັນກໍຊິແລ້ວຈັກເທື່ອຄັນບໍ່ເຮັດຊ່ອຍກັນ? ຜົວເຈົ້ານີ້ເຮັດບໍ່ ເຮັດໄຮ່ເຮັດນາ? ຜົວເຈົ້າເຮັດຊ່ອຍບໍ່? ຜົວມັນບໍ່ໄດ້ດຳນາ. ບໍ່ໄດ້ ບໍ່ໄດ້ດຳ. ເຮັດວຽກເຮັດງານບໍ່ເຮັດຫຍັງເລີຍ ຜົວເຈົ້າໄປເອົາມາ? ດຳນາມັນບໍ່ດຳຊ່ອຍ ກ່ຽວເຂົ້າມັນກ່ຽວທັງໝົດ ມັນມາກິນອັນນັ້ນລະແມ່ນເຮັດ. ໂອ້ ກ່ຽວເຂົ້າເສີ ມັນຊິຍາກອີ່ຫຍັງ ເຮັດແຕ່ຕອນເລີ່ມນີ້ແຫຼະ. ມັນກິນຢາໝາລະເຮັດ ຄັນໄດ້ໝົດ 50-60 ລະເຮັດ ຈົນວ່າຊອດແຈ້ງດຳນານີ້ ອັນນີ້. ຄັນມີຢາໝາລະເຮັດ ເຮັດໄດ້ບໍ່ເຊົາແມ່ນບໍ່? ບໍ່ເຊົາເລີຍ. ມາຢືນ ມານັ່ງຢູ່ພີ້ແຫຼະ ມານັ່ງກັບເອື້ອຍເລີຍ ໄປລີ້ຫຍັງທາງຫຼັງ ມານັ່ງຢູ່ພີ້. ເອີ ໃຫ້ທ່ານຜູ້ຊົມເພິ່ນເຫັນແດ່ແຫຼະ. ລາວກໍເອົາເງິນກັບເຈົ້າບໍ່ໄປຊື້ຢາ? ບໍ່ ຂ້ອຍບໍ່ເຄີຍໃຫ້ມັນ. ບໍ່ເອົາເນາະ. ກີບໜຶ່ງກໍຂ້ອຍບໍ່ໃຫ້. ລາວ ຂ້ອຍຮູ້ຈັກວ່າລາວມັນກິນຢາໝາ ຂ້ອຍບໍ່ໃຫ້. ໃຫ້ແຕ່ລາວຍັງຫາເງິນກິນເອງ. ຫາເອງກິນເອງ. ແຕ່ວ່າບໍ່ເຄີຍໃຫ້ເຈົ້າຈັກກີບແມ່ນບໍ່? ມັນບໍ່ເຄີຍໃຫ້ຂ້ອຍ. ບໍ່ ບາດນີ້ ຄັນວ່າລາວຕິດແຮງນີ້ ລາວຂີ້ຄ້ານ ບໍ່ເຮັດວຽກບໍ່ເຮັດງານນີ້ ແຮງໜັກໃດ໋. ບໍ່ມີເງິນກິນຢານີ້ ໂອ້ຍ ຄັນສົມມຸດວ່າເຫັນເງິນນຳເຈົ້ານີ້ ຂ້ອຍຢ້ານລາວຕີເອົາພຸ້ນແຫຼະ ຄັນເວົ້າແນວບໍ່ດີໃສ່ກະ. ບໍ່ ບໍ່ຕີດອກ ນຳຂ້ອຍ ມັນມາຫັນຄໍແລ້ວ ມັນນຳຂ້ອຍ. ເຈົ້າຢ້ານບໍ່? ເຈົ້າຢ້ານລາວຕີບໍ່? ພໍ່ເຖົ້າ ບໍ່ສະບາຍ ບໍ່ສະບາຍຕະຫຼອດນີ້ກະ ສັກແລ້ວກໍຍັງບໍ່ເຊົາ. ບໍ່ ຜົວເຈົ້ານີ້ ເຈົ້າຢ້ານບໍ່? ເຈົ້າຢ້ານຜົວເຈົ້າຕີບໍ່? ເຈົ້າເວົ້ານີ້. ບໍ່ ບໍ່ຄິດຢ້ານ ຕີກໍຕີນະ. ເຄີຍບໍ່? ລາວເຄີຍບໍ່? ມັນບໍ່ເຄີຍຕີຂ້ອຍ ຫາກມັນດ່າ ມັນດ່າຂ້ອຍນະ ຕີມັນບໍ່ເຄີຍຕີ. ເວົ້າຫຍັງກໍເວົ້າບໍ່ໄດ້. ເຈົ້າຄຶດຢາກປະນີ້ ຄຶດຕະຫຼອດບໍ່ເນາະ? ເຝົ້າປະ 24 ຊົ່ວໂມງເລີຍ ເຝົ້າປະນີ້. ຢາກປະ 24 ຊົ່ວໂມງ ພ້ອມຕະຫຼອດເລີຍ. ເຈົ້າເຄີຍບໍ່ເວົ້ານຳລາວ? ເວົ້ານີ້ ສັ່ງສອນແນວໃດກໍມັນວ່າ ຂ້ອຍພໍຊ່ຳນີ້ລະ ມັນວ່າ ຂ້ອຍນີ້ພໍຫັງ ມັນວ່າ ພໍຊ່ຳນີ້ລະ. ກິນເຂົ້າກິນນ້ຳນີ້ ກິນຢູ່ເຮືອນເນາະ? ກິນເຂົ້າກໍຕາເວັນມັນຢາກກິນເຂົ້າຫັ້ນລະ ແຕ່ມັນມາ ມັນກິນເຂົ້າອີ່ມແລ້ວມັນກໍໄປ. ໄປອີ່ມແລ້ວກໍໄປອີກ. ໄປອີກ. ຄັນບໍ່ມີນີ້ ນອນນີ້ ນອນຕັ້ງແຕ່ຕອນແລງພຸ້ນລະ 10 ໂມງ 11 ໂມງພຸ້ນລະ ແຕ່ຕື່ນ. ຕື່ນມາແລ້ວກໍໄປອີກແມ່ນບໍ່? ຕື່ນແລ້ວກໍໄປອີກ. ປຸກອັນນັ້ນກໍພໍແຮງ ເພື່ອນອນ. ຂ້ອຍກໍເຄີຍເຫັນຜົວເຈົ້າເທື່ອດຽວ ບໍ່ໄດ້ຮູ້ຊະນະແມ່ນຜົວເຈົ້າມື້ນັ້ນ. ຂ້ອຍບໍ່ຈັກມັນກິນຢາມ້າ ແຕ່ມັນບໍ່ໄດ້ບອກຂ້ອຍ. ຕອນເອົາລາວມານີ້ລາວບໍ່ຮູ້ເນາະ. ບໍ່ຮູ້ແລ້ວ ລາວບໍ່ໄດ້ບອກ ຄິດວ່າຄົນນ້ອຍກິນຫຍັງຢາມ້າ. ຈັກປີລະເຈົ້າຈຶ່ງຮູ້ ຢູ່ກັບລາວຈັກປີ? ໂອ້ ຈົນໄດ້ລູກສີ່ຄົນລະ. ໄດ້ລູກສີ່ຄົນ. ໄດ້ລູກສີ່ຄົນລະເອົາມັນ. ເອົາ ຄືວ່າລູກເຈົ້າສາມຄົນ ຕາຍຜູ້ໜຶ່ງ. ຄົນແລກບໍ່ ຫຼືວ່າຄົນສຸດທ້າຍຕາຍ? ແຕ່ທຳອິດຫັ້ນແຫຼະ ລູກແຕ່ທຳອິດ ລູກແຕ່ທຳອິດ ລູກກົກ. ລູກກົກຕາຍ. ໂດຍ. ເອົາລະ ເອົາ ຈົນໄດ້ລູກສີ່ຄົນແລ້ວຈັ່ງຮູ້. ເດ້ ລູກ ຄົບແລ້ວ. ເຈົ້າບໍ່ໄດ້ອັນນັ້ນບໍ່? ອີຫຍັງອັນນັ້ນ? ຄົນບ້ານນາທອງ. ເຈົ້າບໍ່ໄດ້ໄປແຍ່ໄຂ່ມົດແດງບໍ່? ໄປລະ ໄປຫາເນາະ. ກໍສະບາຍ ນັ່ງອັນນີ້ແລ້ວກໍໄດ້ ອັນນັ້ນໜາວ. ພໍ່ເຖົ້າວ່າສະບາຍ. ໂດຍ. ເຂົ້າກໍບໍ່ໄດ້ກິນເລີຍ ໃຫ້ກິນເຂົ້າກໍບໍ່ກິນ. ລາວກິນບໍ່ໄດ້ບໍ່? ໄປຫາໝໍລະ? ໄປສັກແລ້ວ ໄປເທື່ອໜຶ່ງກໍຍັງບໍ່ດີ. ຄືບໍ່ບອກລາວເຂົ້າມານັ່ງຢູ່ພີ້? ຄັນບໍ່ສະບາຍມານັ່ງຕາກແດດຫຍັງ? ບອກລະ ບອກລະວ່າແດດ. ໜາວບໍ່? ມັນໜາວ. ນັ່ງຕາກແດດນີ້ແຮງກະແທກລະ. ເຈົ້າຄືບໍ່ອັນນັ້ນ ດັງໄຟຢູ່ຮົ່ມນີ້ຊັ້ນ ດັງໄຟແລ້ວກໍຜິງແຫຼະ. ນອນຕະຫຼອດ ເຂົ້າກໍບໍ່ໄດ້ກິນ. ເຂົ້າກໍກິນບໍ່ໄດ້ບໍ່? ບໍ່ຍອມ ພໍ່ກໍຍອມ. ບາດອັນນີ້ເດ ເກັບຟືນເກັບຫຍັງນີ້ ຜູ້ໃດໄປເກັບຟືນ? ເອື້ອຍນະໄປ. ເຈົ້າໄປ? ໂດຍ. ໄປທຸກມື້ບໍ່? ເຮົາກໍຢູ່ສອງສາມມື້ນີ້ກໍເອື້ອຍນີ້ ແບກແຕ່ໄຮ່ພຸ້ນພໍແຮງ. ແບກຟືນ. ໄກບໍ່ ໄປຫາຟືນແຕ່ລະເທື່ອ? ບໍ່ໄດ້ໄກ ຫັ້ນໄດ້ໄຮ່ ໃກ້ໆບ້ານ. ໄປນີ້ແບກມາຜູ້ດຽວບໍ່ໄປຫາ? ຜູ້ດຽວ ໃຜຊວນ? ເຈົ້າຄືບໍ່ຊວນລູກເຈົ້າໄປນຳ? ລາວວ່າບໍ່ແພ້. ບໍ່ ຄັນວ່າບໍ່ແພ້ກໍ ຄັນໄປນຳກໍຍັງເປັນໄມ້ເປັນມືໃຫ້ໄດ້ ໄປຫາຊ່ວຍກັນ. ແບກບໍ່ໄດ້ກໍເອົາມາເລັກໆນ້ອຍໆກໍໄດ້ ຕາມແຮງເດັກນ້ອຍ. ເຈົ້າຕ້ອງບໍ່ໄປບໍ່ ລູກເຈົ້າ? ບໍ່ໄປ ເອົາວ່າບໍ່ໄປ. ເອື້ອຍນີ້ແບກຟືນກໍເອື້ອຍນີ້ແບກມາແຕ່ໄຮ່. ຄັນວ່າຜູ້ນ້ອງນີ້ກໍບໍ່ຕິລາວ ລະກະຕາມແຮງລາວຫັ້ນແຫຼະ ເຮັດໄດ້ສ່ຳໃດສ່ຳໜຶ່ງ. ບໍ່ໄດ້ໄປຂໍເຂົ້າບໍ່ມື້ນີ້ນະ? ໄດ້ໄປດອງມື້ນີ້ຢູ່ ດອງ. ກິນດອງບໍ່? ໂດຍ. ໂດຍ. ເອົາເຂົ້າໃນເຮືອນດອງ ເອົາເຂົ້າສຸກ. ຂໍເຂົ້າຢູ່ເຮືອນດອງນີ້? ເອົາເຂົ້າສຸກ. ເອົາເຂົ້າສຸກຢູ່ເຮືອນດອງກິນ. ພີ່ນ້ອງບໍ່ດອງນີ້ກະ? ວ່າພີ່ນ້ອງອີ່ຫຼີກໍບໍ່ແມ່ນ. ຄົນຮັກແພງເນາະ. ຮັກແພງຊື່ໆ ວ່າພີ່ນ້ອງ. ຊຸມເຈົ້າແລ້ວເບິດລະໄຮ່ອີ່ຫຍັງນະ? ແລ້ວເບິດລະບໍ່? ໄຮ່ ຍັງຮື ຍັງ ຍັງຮື. ໂດຍ. ຖາງແລ້ວລະ? ຖາງແລ້ວແລ້ວ. ບໍ່ໄດ້ໄປໄຮ່ບໍ່ດຽວນີ້? ໄປຄືກັນ ຫາກມື້ນີ້ເຂົາມາເຮັດດອງ ເຮັດກິນນຳເຂົາເດ້ ເຂົາບອກໃຫ້ເຮັດກິນຊ່ອຍ ໜຶ້ງເຂົ້າ. ຊ່ວຍວຽກຊ່ວຍງານເຂົາເຈົ້າ. ໂດຍ. ຈັກໂມງນີ້ຜົວຈະມາແຕ່ລະມື້ນີ້? ບໍ່ຈັກ ບາງເທື່ອຄ່ຳພຸ້ນແຫຼະ. ຄ່ຳເນາະ. ໂດຍ. ມາແລ້ວກິນແລ້ວກໍນອນອີກ. ກິນແລ້ວບໍ່ນອນ. ເອີເນາະ. ຄືພາໄປອີກ. ໄປອີກແມ່ນບໍ່? ໄປອີກ. ມັນກິນອັນນັ້ນແລ້ວໄປອີກ ໄປຕໍ່ອີກ. ລາວນອນບໍ່ໄດ້ ຄືວ່າແຫຼະ ກິນຫຍັງມາເນາະ ມັນນອນບໍ່ໄດ້ ມັນໜ້າຈະດີດຕິບໍ່ເນາະ. ກາງຄືນຫຍັງລາວກໍນອນບໍ່? ມັນກິນນັ້ນແລ້ວກໍນອນ ບໍ່ນອນ. ເອີ ໄປ. ຄັນວ່າເຮັດວຽກເຮັດງານນີ້ໄດ້ດີໄດ໋ ເຮັດບໍ່ຫຼັບບໍ່ນອນນີ້. ໄປອັນ ໄປບໍ່ໄດ້ຫາຂຽດ ບໍ່ໄດ້ຫາກົບ ບໍ່ສັງນະ. ມາກໍມີແຕ່ພາລະລ່ອນນັ້ນແຫຼະມາ ຈັບຂຽດກໍບໍ່ໄດ້ຈັບນຳເຂົາ. ເດີເອື້ອຍ ບັດນີ້ນະ. ໂດຍ. ເຈົ້າອັນ ຄັນເຈົ້າເຮັດສວນເຮັດຫຍັງລະ ເຈົ້າພາລູກເຈົ້າເຮັດນຳ. ໂດຍ. ຄັນວ່າເຮັດແລ້ວລະກະຫົດນ້ຳຫົດຫຍັງກໍໃຫ້ເຂົາແຫຼະຫົດນະ ເຂົາຢູ່ເຮືອນທຸກມື້ບໍ່ໄດ້ໄປໃສ ມີແຕ່ຫຼິ້ນຊື່ໆ. ສອນນະ ເຈົ້າຕ້ອງເຄັ່ງກວ່ານີ້ ຮ້າຍກວ່ານີ້ໜ້ອຍໜຶ່ງ. ບໍ່ໄດ້ປູກແລ້ວຜັກບົວ. ເປັນຫຍັງບໍ່ປູກ? ເຂົາກົນປະແລ້ວຜັກບົວ ກົນ ຢ້ານວ່າມັນບໍ່ເປັນຫຍັງປູກ ປູກແຕ່ໝາກພິກ ໝາກເຂືອ. ຄັນປູກຫຍັງໄດ້ກໍປູກຫັ້ນແຫຼະ ມີອັນນັ້ນມີອັນນີ້ກໍເອົາມາປູກ. ຂະໜາດເຮັດແລ້ວ ຂໍແຕ່ຊຸມເຈົ້າເຮັດນັ້ນແຫຼະ. ພາລູກເຈົ້າເຮັດນຳ ຄັນວ່າອັນນັ້ນກະ ລູກເຈົ້າກະໃຫຍ່ເບິດແລ້ວ ບໍ່ແມ່ນວ່ານ້ອຍໆ. ນັບ ບັດໂຮງໝໍເຂົາເຈົ້າ. ອັນໃດກໍລະ? ຜັກຫອມ ຜັກຫອມເດ້. ຜັກຫອມປ່າ. ຜັກຫອມປ່າເດ້. ເອີ ແລ້ວມັນເປັນນ້ຳ. ທີ່ຂ້ອຍເວົ້າຫັ້ນແຫຼະເອື້ອຍ ພາລູກເຮັດ ພະຍາຍາມບອກ ພະຍາຍາມສອນ ກວ່າໜ້ອຍໜຶ່ງ ຢາກໃຫ້ເຈົ້າເວົ້າກວ່ານີ້ໜ້ອຍໜຶ່ງ ເພາະວ່າດຽວນີ້ເຂົາເຈົ້າບໍ່ຟັງເຈົ້າເລີຍ ເຈົ້າເວົ້າເຈົ້າຮ້າຍນີ້ເຂົາບໍ່ຟັງເລີຍດຽວນີ້ນະ ເພາະແບບ ຖ້າເຂົາເຈົ້າໃຫຍ່ມາເຮັດກະເສດໄດ໋ ລູກເຈົ້າບັກອັນນັ້ນມັນກະໃຫຍ່ລະ ຄັນວ່າເວົ້າແນວບໍ່ດີຊະ ຄັນວ່າກິນຢາກິນຫຍັງນີ້ ເຈົ້າແຮ່ງເອົາບໍ່ຢູ່ເລີຍ. ສ່ຳນີ້ກໍຍັງເວົ້າບໍ່ໄດ້ລະ 12 13 ປີເນາະ. ເປັນຈັ່ງໃດຄ່ານ້ຳຄ່າຫຍັງນີ້ ເຂົາເຈົ້າມາຖາມແລ້ວບໍ່? ບໍ່ຖາມ. ເພາະວ່າໄດ້ເອົານ້ຳຢູ່ເຮືອນເຂົາເຈົ້າ ພີ່ນ້ອງ ກໍເຮືອນໃກ້ນີ້ດອກ. ເທົ່າໃດກໍເຂົາເຈົ້າຢາກໄດ້? 400,000. 400,000 ເນາະ. ໂດຍ. ເຂົາບໍ່ແມ່ນຖາມວ່າເມື່ອວານຍັງບໍ່ໄດ້ເຂົ້າມາ? ເຂົາເວົ້າໄມ່ໃຊ່ເດ້ ເວົ້າໄມ່ໃຊ່ ເຂົາຕິດໜີ້ແພດ ເຂົາວ່າ. ເຂົາເຈົ້າຕິດໜີ້ແພດ. ໂດຍ. ເຂົາໄດ້ເງິນບໍ່? ໄດ້ເງິນໃຫ້ສົ່ງແພດ ສັກລູກມັນ. ວານຍັງໄປເຂົ້າເງິນດອງແຫຼະ ເຂົາເຈົ້າເປີດເພງຕຶ້ມໆຢູ່ແມ່ນບໍ່? ໂດຍ. ກິນເຫຼົ້າກິນເບຍແລ້ວເນາະ. ບໍ່ມີຕູ້. ດອງນີ້ນະ ຄືເຫັນເຂົາເຈົ້າແບກຕູ້ຢູ່ສັງເກດນີ້ກະ ຕູ້ນ້ອຍ ມັນຕູ້ໃຫຍ່. ເອີ ບັດນີ້ບໍ່ໃຈກໍຊິໄປເຄຍອັນນັ້ນຫັ້ນແຫຼະ ເລື່ອງຄ່ານ້ຳຄ່າຫຍັງຫັ້ນແຫຼະ ຈ່າຍໃຫ້ເຂົາເຈົ້າ. ໂດຍ. 400,000 ເນາະ. ໂດຍ. ເອົາສອງຫຼັງ. ເອົ້າ ບັດນີ້ນະ ຕອນແລງນີ້ຊິກິນເຂົ້າກັບຫຍັງນີ້? ບໍ່ມີແນວກິນຢູ່. ເອົາ ບໍ່ມີແນວກິນ ເຂົ້າໄດ້ມີບໍ່? ເຂົ້າ ເອົາເຂົ້າແຕ່ເຮືອນດອງ. ເຂົ້າແຕ່ເຮືອນດອງອີກ. ເອີ. ເບິ່ງ ດຽວຂ້ອຍແບ່ງປາກະປ໋ອງໃຫ້ ດຽວໄປຫາເບິ່ງກ່ອນບັດນີ້. ບໍ່ ເອົາລະ. ບໍ່ໄດ້ໄປຫາບໍ່ດຽວນີ້? ຫາຢູ່ຫາກິນ? ບໍ່ ບໍ່ໄດ້ໄປ ບໍ່ໄດ້ໄປເລີຍ. ໄປເຮັດກິນເຮືອນດອງ. ເຮັດກິນເຮືອນດອງກໍມື້ດຽວໜຶ່ງຕົວະ. ເອີ ມື້ດຽວ ບອກເອື້ອຍແລ້ວໄປຫາ ນ້ອງນີ້ມັນໄປເລີຍນີ້ ດຽວນີ້ຫັ້ນ. ເອີ ລາວກໍຕາມແຮງລາວແຫຼະ ລາວຊິໄປຫາອີ່ຫຍັງ ມີແຕ່ໄປຂໍແຫຼະ. ແຕ່ເທື່ອຊຸມເຈົ້າກໍກິນກັບລາວແມ່ນບໍ່? ເຂົ້ານ້ຳກະແຕ່ລະມື້. ເອີ ແຕ່ປົກກະຕິລາວ ແຕ່ລະມື້ລາວກັບຜູ້ນີ້ນີ້ແຫຼະ ພໍ່ນີ້ແຫຼະໄປຫານະ ຜູ້ເຖົ້າກັບ ວ່າກໍຄົນບໍ່ເຕັມຊ່ຳ ຍ່າງໄປບໍ່ແມ່ນໃກ້ໆ ຕະຫຼາດເສດຖາໝວກ ໄປກັບກໍເກືອບຮອດ 10 ກິໂລພຸ້ນແຫຼະ ຍ່າງ. ແຕ່ລະມື້ຊຸມເຈົ້າກໍກິນນຳລາວ ແລະຄອບຄົວລາວກໍກິນນຳລາວຫັ້ນແຫຼະ ຄອບຄົວເຈົ້າກະ ບໍ່ເວົ້າໃຫ້ລາວ ອັນນີ້ກະໝົດ ບໍ່ມີຫຍັງກິນແລ້ວກໍພາກັນຢູ່ ມີແຕ່ເຂົ້າຊື່ໆ. ຈ້ຳແຈ່ວບໍ່ ຄັນບໍ່ມີຫຍັງກິນນີ້? ເອົາ ປາກະປ໋ອງນີ້ນະ ເອົາໄວ້ເຮັດກິນຊະ ສູ່ລູກສູ່ເຕົ້າກິນ. ເອົາ ບັດນີ້ນະ ຂ້ອຍຊິກັບກ່ອນ. ໂດຍ. ດຽວຈັ່ງໃດໃຫ້ບໍ່ໃຈໄປຈ່າຍຄ່ານ້ຳຈ່າຍຫຍັງໃຫ້ເຂົາເຈົ້າຮຽບຮ້ອຍເນາະ. ໂດຍ. ເຮືອນກໍໃກ້ໆນີ້ດອກພີ່ນ້ອງ ໄປລົມນຳເຂົາເຈົ້າ ເຮືອນໜຶ່ງ 300,000 ເຮືອນໜຶ່ງ 100,000 ບໍ່? ເຮືອນຫຼັງນີ້ 100,000. ລາວໃຫ້ເຮືອນຫຼັງດຽວ ເຂົາປັນກັນ. ໃຫ້ 400,000 ໃຫ້ເຂົາເຈົ້າປັນກັນເອງເນາະ. ໂດຍ. ເອົາ ບັດນີ້ຂອບຄຸນຂອບໃຈຜູ້ໃຫຍ່ໃຈດີເພິ່ນແດ່. ຂອບໃຈ ນົບສອງມືແຫຼະ ນົບກະ ຂອບ ເອື້ອຍກໍນົບແຫຼະ ນົບກັບມັນ ເອີ. ຜູ້ໃຫຍ່ໃຈດີ. ເອົາ ເຈົ້າກໍເວົ້າເບິ່ງບັດນີ້. ເພິ່ນເວົ້າ ເອົາ ຂອບໃຈກໍເວົ້າເບິ່ງ. ຂອບໃຈ ຜູ້ໃຫຍ່ໃຈດີ ຢູ່ດີມີແຮງ ຢູ່ດີມີແຮງ. ເພິ່ນເຫັນມັນກໍຍັງດີອົກດີໃຈ ຄັນວ່າເຮັດໃຫ້ບໍ່ຂອບໃຈຈັກຄຳເລີຍກັນ ມັນກໍບໍ່ເປັນຕາແຫຼະ ເພິ່ນກໍຢາກໄດ້ຍິນແຕ່ຄຳຂອບໃຈນີ້. ເອົາ ບັດນີ້ນະ ດຽວມື້ໜ້າຊິເຂົ້າມາເຈາະໄປ ຊິເຮັດໄຮ່ເຮັດສວນຢູ່ບໍ່? ເຮັດຄືເວົ້າຢູ່ບໍ່ ຕາມຄຳຂໍ? ໂອເຄ ເອົາ ຢູ່ດີມີແຮງ ສະບາຍດີ. ສະບາຍດີ. ຄອບຄົວເພິ່ນນີ້ ກໍປີກໍບໍ່ຮູ້ຊິບອກ ບໍ່ຮູ້ຊິສອນແນວໃດ ແຕ່ເຮົາບອກເບິດທຸກຢ່າງເລີຍ ເພິ່ນກະບາງເທື່ອກໍແທບຈະບໍ່ປະຕິບັດຫຍັງເລີຍ ບໍ່ຢາກພັດທະນາຕົວເອງເລີຍນະພີ່ນ້ອງ. ເພາະວ່າແຕ່ລະເທື່ອຫັ້ນມີແຕ່ລາວກັບຜູ້ນ້ອງຫັ້ນນະ ຜູ້ນ້ອງກັບພໍ່ຫັ້ນໄປຫາ ໄປຂໍເຂົ້າ ກໍຢູ່ຕະຫຼາດເສດຖາໝວກພຸ້ນແຫຼະ ກໍໄກເຕີບຢູ່ພີ່ນ້ອງ. ກ ະມາລ້ຽງຄອບຄົວລາວ ຄອບຄົວລະປະມານລູກສາມ ມີລາວແດ່ ແລ້ວກະຜົວແດ່ ກະຫ້າຄົນພຸ້ນເດ້ພີ່ນ້ອງ. ຢູ່ກະ ຜົວກະບໍ່ຫາຢູ່ຫາກິນຄືເວົ້າຫັ້ນແຫຼະ ຄົນຕິດຢາ. ແຕ່ຕອນແລກເຮົາມາຖາມຕະຫຼອດລາວຫັ້ນ ລາວວ່າຜົວລາວນັ້ນບໍ່ໄດ້ຕິດເຫຼົ້າ ບໍ່ໄດ້ຕິດຢາ ເຫຼົ້າກໍບໍ່ກິນ ຢາມ້າກໍບໍ່ສູບ ພັດໜ້ອຍໜຶ່ງກໍຢາກຕີເມຍ ໜ້ອຍໜຶ່ງກໍຢາກຕີເມຍ ຢາກເຕະນ້ອງອີກບາດນີ້. ຄືລ່າສຸດນີ້ກະຮ້າຍຮອດພໍ່ເຖົ້າ ເຮົາລະງຶດຄວາມຄິດລາວ ບໍ່ຊ່ອຍ ແລ້ວກະຢ່າງໜ້ອຍກະຫາຢູ່ຫາກິນຊ່ວຍກັນນັ້ນແຫຼະພີ່ນ້ອງ. ເອົາ ໂອເຄ ຈັ່ງໃດກໍຂໍຂອບຄຸນຂໍຂອບໃຈທາງຜູ້ໃຫຍ່ໃຈດີ ທີມງານແມ່ເມກເນາະພີ່ນ້ອງ ເຈາະນ້ຳໃຫ້ຄອບຄົວເພິ່ນ ຢູ່ດີມີແຮງ ສຸຂະພາບແຂງແຮງສູ່ຜູ້ສູ່ຄົນ. ຜິດພາດປະການໃດ ກະປີ້ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ໄປຕາມໃຫ້ກະປີ້ແດ່ເດີພີ່ນ້ອງ. ດຽວພໍ້ກັນໃນຄລິບໜ້າເນາະ ດຽວຖ້າຕິດຕາມຕອນຕໍ່ໄປວ່າກະປີ້ຊິໄປຖ່າຍຄລິບຢູ່ໃສ. ສຳລັບຄລິບນີ້ກະປີ້ຊິຂໍຕົວໄປກ່ອນພີ່ນ້ອງ ບາຍບາຍ.